ມາເບິ່ງບັນຍາກາດຢູ່ປາກຖ້ຳ ຖ້ຳປ່າເສື່ອມ ເມືອງທ່າແຂກ ແຂວງຄຳມ່ວນ. ທາງໜ້ານີ້ຈະເປັນໜອງ. ຕອນນີ້ກຳລັງເຂົ້າໄປໃນຖ້ຳ ເບິ່ງບັນຍາກາດໃນຖ້ຳ ງາມອີ່ຫຼີພີ່ນ້ອງ. ຖ້ຳນີ້ມີຄວາມເລິກປະມານ 800 ແມັດ. ຖ້ຳນີ້ເປີດບໍ່ດົນປານໃດ ກຳລັງເປີດໃໝ່ໆ. ໃນຖ້ຳຈະມີຫີນງອກຫີນຍ້ອຍ ໂຄດງາມອີ່ຫຼີທຸກຄົນ. ຖ້າໃຜຍັງບໍ່ເຄີຍໄປ ລອງໄປຫຼິ້ນໄປທ່ຽວໄດ້ເດີ້. ຖ້ຳນີ້ເປັນຖ້ຳແຫ່ງໜຶ່ງທີ່ງາມຂອງ ສປປ ລາວ ກໍວ່າໄດ້. ທຸກຄົນເບິ່ງຄວາມອະລັງການ. ຖ້າເປັນຄົນລາວເນາະ ເຂົາຈະເກັບຄ່າເຂົ້າຊົມຄົນລະ 100,000 ກີບຕໍ່ຄົນ. ໂຄດງາມອີ່ຫຼີທຸກຄົນ. ຫີນຍ້ອຍນີ້ເຂົາຈະຫ້າມບໍ່ໃຫ້ຄົນຈັບ.